ທີ່ຈັບໂຈນປຸ້ນຮ້ານຂາຍຄຳ ຈາກອຸບັດຕິເຫດສູ່ການກັກຕົວ. ຜູ້ຖືກຫາປຸ້ນຮ້ານຄຳແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ. ທ່ານພັນໂທ ສົມສັກ ຈັນທະລາສອນ ຫົວໜ້າກອງບັນຊາການ ປກສ ເມືອງອຸທຸມພອນ ໃຫ້ຮູ້ວ່າ ໃນຄ່ຳວັນທີ 24 ມິຖຸນາ 2026 ເວລາ 7 ໂມງເຊົ້າ ທາງເຈົ້າໜ້າທີ່ສືບສວນສອບສວນ ປກສ ເມືອງອຸທຸມພອນ ໄດ້ຮັບລາຍງານຈາກເຈົ້າໜ້າທີ່ ປກສ ກຸ່ມບ້ານທີ 5 ວ່າ ໄດ້ມີໄວລຸ້ນຂັບຂີ່ລົດຈັກແລ້ວເກີດອຸບັດຕິເຫດລົ້ມເອງ ຢູ່ຂອບເຂດເສັ້ນທາງເລກທີ 13 ໃຕ້ ບ້ານດົງໝາກງេວ ເມືອງອຸທຸມພອນ ແຂວງສະຫວັນນະເຂດ ເຮັດໃຫ້ຄົນຂັບຂີ່ທັງສອງໄດ້ຮັບບາດເຈັບເລັກນ້ອຍ. ໃນສະຖານທີ່ເກີດເຫດ ຍັງພົບເຫັນລູກປືນ AK ຈຳນວນ 104 ລູກ ຢູ່ໃນເບາະລົດ. ຈາກນັ້ນ ກອງບັນຊາການ ປກສ ເມືອງອຸທຸມພອນ ຈຶ່ງໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະ ສືບສວນສອບສວນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງສະຖານທີ່ເກີດເຫດຕົວຈິງ.